ສະບາຍດີໄວລຸ້ນ, ຂ້ອຍຊິມາແນະນຳເຄື່ອງໄທກຽວ ເຄື່ອງແຕ່ງ ແລະ ຄອມໂບເນາະ. ຄອມໂບນີ້ງ່າຍໆເລີຍ ໂຄດແຮງທຸກຄົນ. ຟິກເກີເຂົ້າໄປ ຮຸບສະກິວໜຶ່ງສອງ ວືດໆ ແປະເນາະ ໂຄດແຮງ. ຟິກເກີເຂົ້າໄປ ອັນຕິ ໜຶ່ງສອງ ຕຶດໆໆ. ໃຜມັກກໍຢ່າລືມກົດຕິດຕາມ ກົດໄລ ກົດແຊ ກົດຣີໂພສໄວ້ເດີທຸກຄົນ. ມາເບິ່ງວິທີຫຼິ້ນໄທກຽວເຄື່ອງແຕ່ງກັນເລີຍທຸກຄົນ. ຢ່າລືມກົດຕິດຕາມແອດແດ່ ຣີໂພສໄວ້ພ້ອມ. ໄວ້ເບິ່ງ ສະກິວແລກຄືສະກິວໜຶ່ງ ແລະ ສອງຕາມເນາະ. ໜຶ່ງຄືການວາດ ອັນ ສະກິວນີ້ມັນຈະແຮງນີ້ ວາດໄປແລ້ວກໍໃຊ້ສະກິວສອງຜັກໄປໃນແນວທີ່ເຮົາອັນວາດໄປຫັ້ນນະ ມັນຈະຕາຍເນາະ. ຄືເບິ່ງຊັອດນີ້ ສະກິວໜຶ່ງສອງເລີຍເນາະ ໃຫ້ມັນໄປແບບພ້ອມກັນຈັງຫວະ ມັນຈະໄຖໄປເລີຍ. ຄອມໂບເຕັມກໍຈະປະມານນີ້ເນາະ ອັນຕິ ໜຶ່ງ ໜຶ່ງສອງ ນີ້ ອັນຕິ ແລ້ວກໍໜຶ່ງສອງ ຕຶດໆໆ ມັນຈະແຮງທຸກຄົນ. ບໍ່ແມ່ນວ່າໄທກຽວໂບເດ້ ໃຫ້ສັງເກດເນາະ ເວລາມັນທຸບສະກິວໜຶ່ງ ມັນຈະໄປເປັນແຜງບໍ່? ເບິ່ງເດີ ຊັອດນີ້ ອັນຕິຮຸບກ່ອນ ແລ້ວກໍໜຶ່ງສອງ ນີ້ ມັນແຮງຕອນນີ້. ນີ້ ໜຶ່ງສອງ ໜຶ່ງຄືການວາດສະກິວໄປທາງໜ້າ ຈັບໄດ້ ໜຶ່ງ ແລ້ວກໍສອງໄຖໄປ. ເວລາເຮົາໄຖໄປບໍ່ ອັນຕິໄທກຽວມັນຈະເປັນຄື້ນເນາະ ອັນສະກິວມັນນະ ຈະເປັນຄື້ນບໍ່ ມັນຈະຕຶບໆໆໆໄປເລີຍນະ. ໃຜວ່າໄທກຽວໂປມາເບິ່ງເນາະ. ອັນນີ້ກໍເຫັນເມື່ອກີ້ນີ້ແວບໆ ມັນລີ້ຢູ່ນີ້. ຟິກເກີເຂົ້າໄປ ຮຸບ ອັນຕິ ໜຶ່ງສອງ ຕຶດໆໆ ຫັ້ນນະ. ໃຜເບິ່ງເຮົານີ້ກໍຢ່າລືມກົດຕິດຕາມແອດເດີທຸກຄົນເດີ. ດຽວມາແນະນຳວິທີຫຼິ້ນກຽນໆອີກເນາະ.